ເລື່ອງທ້າວໂຕ ແລະ ທ້າວຕິ່ງປັນຍາອ່ອນ. ຕອນທີ 1 ທ້າວໂຕ ແລະ ທ້າວຕິ່ງ ບອກບໍ່ໄດ້ໃຊ້ບໍ່ຟັງ ຫຼື ເຮັດຫູໜວກກິນພານ. ຄັ້ງໜຶ່ງຕອນເຊົ້າຂອງວັນອາທິດ ທ້າວໂຕ ແລະ ທ້າວຕິ່ງຕື່ນຂຶ້ນມາແລ້ວກໍບໍ່ເຮັດຫຍັງ ແກະຂີ້ຫູຂີ້ຕາ ແລ້ວກໍຈັບເອົາໂທລະສັບມືຖືມາຫຼິ້ນເກມໂລດ, ພໍ່ແມ່ໃຊ້ຫຍັງກະບໍ່ສົນໃຈ. ທ້າວຕິ່ງເປັນຄົນເຊີ ເຊີຊ້າຊ້າ ໃຜບອກ ຫຼື ເອີ້ນໃສ່ລາວກໍເຮັດຫູກິນຟານ ກໍຄືເຮັດຫູບໍ່ໄດ້ຍິນຫຍັງ, ແຕ່ຖ້າລຸງຫວັງເອີ້ນໃສ່ ຖ້າມັນເຮັດຫູໜວກກິນຟານຍາມໃດ ຫຼື ໃຊ້ຫຍັງບໍ່ໄດ້ ລຸງຫວັງກໍໄລ່ເຕະກົ້ນພວກມັນໂລດ. ບາງຄັ້ງລຸງຫວັງກໍຈັບແອມາກະທູນໄລ່ຍິງພວກເຂົາ, ເບິ່ງແລ້ວພວກເຂົາທັງສອງຄ້າຍກັບເປັນຄົນຜີບ້າ ຫຼື ຄົນປັນຍາອ່ອນ. ຕອນທີ 2 ທ້າວໂຕ ແລະ ທ້າວຕິ່ງມັກຖຽງຄວາມ. ທ້າວກີໂຕລາວມີເອື້ອຍຊື່ວ່ານາງຕິນາ, ສອງເອື້ອຍນ້ອງພວກເຂົາກໍຊ່ວຍຫຍັງພໍ່ແມ່ກະບໍ່ໄດ້, ຖ້າແມ່ໃຊ້ວຽກພວກເຂົາຈະຖຽງຄວາມໂລດ ຫຼື ບໍ່ກໍເວົ້າວ່າຄານັ້ນຄານີ້. ທ້າວກີໂຕຫັ້ນແຮງຄັກໃນຄວາມປັນຍາອ່ອນຂອງມັນ, ເວລາແມ່ບອກມັນບອກວ່າຍັງຄາຫຼິ້ນເກມຢູ່. ທັງສອງເອື້ອຍນ້ອງພວກເຂົາຍັງຕ້ອງປັບປຸງຕົວເອງໃຫ້ເປັນຄົນຮູ້ຜູ້ດີ, ເປັນຄົນບອກໄດ້ໃຊ້ຟັງ, ຕ້ອງປັບຕົວເອງໃຫ້ເປັນຄົນຂະຫຍັນຫ້າວຫັນ, ຊ່ວຍວຽກງານພໍ່ ແລະ ແມ່ໃຫ້ດີຂັ້ນກວ່ານີ້ອີກ. ແຕ່ສ່ວນທ້າວຕິ່ງລາວເປັນລູກກຳພ້າ, ພໍ່ແມ່ຍັງໝົດ, ແຕ່ລາວບໍ່ໄດ້ຢູ່ນຳພໍ່ແມ່ລາວ, ລາວມາຢູ່ນຳນ້ອງຂອງແມ່ລາວ ຊຶ່ງເອີ້ນກັນວ່າ ນ້າສາວນຸກເກ. ທ້າວຕິ່ງນີ້ແຮ່ງຖຽງຄວາມເກັ່ງກວ່າທ້າວໂຕອີກ, ນ້າສາວເວົ້າໜຶ່ງຄວາມ ແຕ່ທ້າວຕິ່ງໄດ້ 10 20 ຄວາມ. ນອກຈາກຖຽງຄວາມກົງແລ້ວ, ທ້າວອັນນີ້ຍັງມີນິໄສຂີ້ຄ້ານ ເຊັ່ນ ຂີ້ຄ້ານລ້າງຖ້ວຍ, ຊອບຖິ້ມຂີ້ເຫຍື້ອຊະຊາຍ. ມີຄັ້ງໜຶ່ງລຸງຫວັງເຫັນຄາໜັງຄາເຂົາມັນຖິ້ມຂີ້ເຫຍື້ອແລ້ວບໍ່ເກັບມ້ຽນ, ແລ້ວລຸງຫວັງຈັບເອົາໄມ້ແສະຕີກົ້ນມັນ. ແຕ່ປັດຈຸບັນນີ້ມັນໄດ້ປັບປຸງປຸງຕົວເອງດີຂຶ້ນແລ້ວ, ແຕ່ກໍຍັງຕ້ອງໄດ້ບອກຢູ່ເລື້ອຍກ່ຽວກັບການຖິ້ມຂີ້ເຫຍື້ອໃຫ້ເປັນລະບຽບ, ຖິ້ມໃສ່ຖັງຂີ້ເຫຍື້ອ ແລະ ປັດເດີ່ນບ້ານເພື່ອໃຫ້ສະອາດງາມຕາ. ຕອນທີ 3 ທ້າວຕິ່ງ ແລະ ໂຕຂາດນ້ຳໃຈນັກກິລາ. ມີຄັ້ງໜຶ່ງທ້າວໂຕ ແລະ ທ້າວຕິ່ງໄປເຕາະບານຢູ່ເດີ່ນໂຮງຮຽນປະຖົມ, ທັງສອງຄົນເຂົາເຈົ້າມັກກິລາເຕາະບານ, ໃນຕອນແລງທຸກມື້ເຂົາຈະພາກັນໄປເຕາະບານຮ່ວມກັບໝູ່ເພື່ອນຂອງລາວ. ມີມື້ໜຶ່ງລຸງຫວັງໄດ້ໄປຈອບເບິ່ງວ່າພວກເຂົາເຕະບານເກັ່ງປານໃດ, ພໍຕິດຕາມເບິ່ງພວກເຂົາຫຼິ້ນໄປໄລຍະໜຶ່ງປະມານ 10 ນາທີ, ທ້າວໂຕຈະສັງເກດເຫັນວ່າຮ່າງການຂອງລາວອິດເມື່ອຍໄວ, ແລ່ນບໍ່ທັນເຂົາ, ເວລາເຂົາປະທະກັບເຂົາພໍບາດເຈັບເລັກນ້ອຍ ກໍເຮັດໜ້າບູດບຶ້ງຢາກຮ້າຍໃຫ້ເຂົາ. ສ່ວນທ້າວຕິ່ງເປັນຄົນຂະຫຍັນໄລ່ເອົາບານນຳຄູ່ຕໍ່ສູ້ຕະຫຼອດ, ແຕ່ເຂົາໄປມົວ ບໍ່ຄ່ອຍໄດ້ບານນຳໝູ່, ພໍຍາດບານບໍ່ໄດ້ ແລະ ຖືກເຂົາສະກັດຂາ ແລ້ວລົ້ມລົງ ແລ້ວກໍຮ້ອງໄຫ້ເໝືອນເປັນຄົນຂີ້ໂຫຍຍ. ພໍລຸງຫວັງເຫັນ, ລຸງຫວັງກໍເຂົ້າໄປບອກພວກເຂົາການຫຼິ້ນກິລາຕ້ອງມີນ້ຳໃຈນັກກິລາ, ຕ້ອງຮູ້ແພ້ຮູ້ຊະນະ, ຮູ້ສະໝານສາມັກຄີ, ຮັກແພງກັນ, ຫຼິ້ນກິລາເພື່ອສຸຂະພາບ ແລະ ມິດຕະພາບ, ຕ້ອງຈຳໄວ້. ຕອນທີ 4 ທ້າວໂຕ ແລະ ຕິ່ງຍ່າງອອກກຳລັງກາຍກັບລຸງຫວັງ. ມີມື້ໜຶ່ງລຸງຫວັງໄດ້ຍ່າງອອກກຳລັງຕາມເສັ້ນທາງໃນໝູ່ບ້ານທີ່ເຕັມໄປດ້ວຍປ່າໄມ້ອ້ອມຕາມເສັ້ນທາງ. ພໍລຸງຫວັງຍ່າງໄປໄດ້ໄລຍະໜຶ່ງກໍໄດ້ຍິນສຽງມີຄົນເອີ້ນນຳກົ້ນວ່າ ລຸງຫວັງຖ້າແດ່, ພວກເຮົາຈະໄປຍ່າງອອກກຳລັງກາຍນຳ. ລຸງຫວັງກໍເລີຍງວກແນມຄືນຫຼັງກໍເຫັນພວກເຂົາແລ່ນມານຳກົ້ນ ແລະ ບໍ່ພໍເທົ່າໃດເຂົາກໍແລ່ນມາທັນລຸງຫວັງແລ້ວກໍພາກັນຍ່າງໄປພ້ອມໆກັນ. ພໍຮອດເຄິ່ງທາງ ລຸງຫວັງກໍຈັບເອົາໂທລະສັບມາເບິ່ງ ແລະ ບອກພວກເຂົາວ່າ ໂອ້ ພວກເຮົາຍ່າງມາໄດ້ 6300 ບາດກວ່າແລ້ວຕົວນີ້. ບັກຕິ່ງມັນຕົກຕະລຶງ ກໍເລີຍຖາມລຸງຫວັງວ່າ ໂອ້ ລຸງຫວັງ ເຈົ້ານັບບາດກ້າວຍ່າງແຕ່ລະກ້າວເລີຍບໍນີ້? ແລະ ທ້າວໂຕກໍເລີຍເວົ້າວ່າ ລຸງຫວັງຕົວະເຮົາແລ້ວ ຢ່າໄປເຊື່ອລາວ. ລຸງຫວັງກໍເລີຍຫົວຂຶ້ນດັງໆ ແລ້ວຈົນຕົດອອກດັງໄປຮອດຫູພວກເຂົາ, ແລ້ວພວກເຂົາກໍແລ່ນໄປກ່ອນເພາະເຂົາເໝັນຕົດລຸງຫວັງ. ພໍລຸງຫວັງຍ່າງທັນເຂົາກໍເລີຍອະທິບາຍວ່າ ພວກສູຢ່າປັນຍາອ່ອນຫຼາຍ, ການອອກກຳລັງກາຍມັນມີແອັບໃນການວັດ, ບໍ່ວ່າຈະເປັນການຍ່າງ, ການແລ່ນ ຫຼື ຂີ່ລົດຖີບ, ທັງໝົດນັ້ນມັນຢູ່ໃນໂທລະສັບແລ້ວ. ເວົ້າແລ້ວລຸງຫວັງກໍເອົາໜ້າຈໍມືຖືໃຫ້ເຂົາເບິ່ງວ່າແມ່ນແອັບຫຍັງ ແລະ ມັນວັດບາດກ້າວຍ່າງໄດ້ແນວໃດ. ພວກເຂົາເຫັນແລ້ວກໍເຂົ້າໃຈ ແລະ ບັກໂຕເລີຍເວົ້າໃຫ້ບັກຕິ່ງວ່າ ຫັ້ນແລ້ວມຶງເອົາໂທລະສັບໄປໃຊ້ຫຼິ້ນເກມຢ່າງດຽວ. ບັກຕິ່ງກໍເລີຍຕອບວ່າ ມຶງຄືກັນ, ຢ່າເວົ້າແຕ່ກູ. ພວກເຂົາສອງຄົນຖຽງກັນໄປໄລຍະໜຶ່ງ, ລຸງຫວັງເລີຍບອກເຂົາວ່າ ເຊົາ ສູຢ່າຖຽງກັນ, ສູຕ້ອງໄດ້ຮຽນຮູ້ຫຼາຍຢ່າງໃນໂທລະສັບຫັ້ນ, ບໍ່ຄວນເອົາມາຫຼິ້ນແຕ່ເກມ. ແຮຕ້ອງໃຊ້ໂທລະສັບໃຫ້ເປັນປະໂຫຍດສູງສຸດ, ຕ້ອງເຂົ້າໃຈວ່າສູນລວມຂໍ້ມູນຄວາມຮູ້ຈາກທົ່ວໂລກກໍຢູ່ຫັ້ນ, ຢາກຮູ້ເລື່ອງໃດເຮົາກໍສາມາດສອບຖາມໃນໂທລະສັບຫັ້ນໄດ້. ມື້ໜ້າຖ້າສູຢາກຮຽນຮູ້ເລື່ອງໃດ ລຸງຫວັງຈະພາເຮັດໃຫ້ເບິ່ງເດີ. ບັກຕິ່ງເລີຍວ່າ ສະເພາະລຸງຫວັງເຖົ້າແລ້ວຄືເປັນຄົນຮູ້ທຸກຢ່າງເພາະລາວມີໂທລະສັບນີ້ເອງ. ລຸງຫວັງເລີຍບອກວ່າ ເລື່ອງໂທລະສັບຫັ້ນໃຜກະມີ, ແຕ່ສິ່ງສຳຄັນເຂົາຈະໃຊ້ແບບໃດ, ຄືກັນກັບສູຫັ້ນໃຊ້ແຕ່ຫຼິ້ນເກມກໍຮູ້ແຕ່ເລື່ອງເກມ, ແຕ່ຄືລຸງຫວັງເຖິງຈະເຖົ້າກໍໃຊ້ໂທລະສັບໃນການສຶກສາຮຽນຮູ້ໄປເລື້ອຍ, ດັ່ງນັ້ນເຂົາຈຶ່ງມີຄຳເວົ້າວ່າ ຮຽນແລ້ວຮຽນອີກ, ຮຽນເລື້ອຍໄປຈົນຕາຍ.